ສະບາຍດີ ປະເທດລາວເຮົາກໍໄດ້ພົບສະຖານທີ່ທ່ອງທ່ຽວແຫ່ງໃໝ່ເນາະ ກໍຊິເປັນຫີນຢົດຫີນຍ້ອຍ ລັກສະນະທຽນນັ້ນເອງເນາະ. ລັກສະນະທຽນຍ້ອຍນີ້ແມ່ນຢູ່ເມືອງທ່າແຂກ ແຂວງຄຳມ່ວນເຮົານີ້ເອງເນາະ ຂອງປະເທດລາວບ້ານເຮົານີ້ເອງ. ໂອ້ ງາມແຮງ ງາມຄັກ. ລັກສະນະທຽນຍ້ອຍນະ ກໍຊິມີຫຼາຍສີເດ້ພີ່ນ້ອງ ມີສີມ່ວງ ສີເຫຼືອງ ສີຂຽວ ສີຫຍັງ ແຕ່ລະຈຸດ ເພິ່ນຊິເຮັດແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດ ເພິ່ນກໍຊິເຮັດແບບສີບໍ່ຄືກັນເນາະ. ອັນນີ້ເຫັນບໍ່ ອັນນີ້ກໍຊິແບບອີກສີໜຶ່ງເນາະ ລັກສະນະ ນີ້ກໍຈະເປັນສີຄາມ ລັກສະນະສີຄາມບໍ່ ຫຼືເປັນ ນີ້ອອກໄປທາງມ່ວງຄາມແດ່ຈັກໜ່ອຍ. ນີ້ ໂຕນີ້ເປັນອີກສີໜຶ່ງເນາະ. ງາມຄັກວ່າ. ນີ້ເປັນທຳມະຊາດເລີຍເດ້ນີ້ ທຳມະຊາດທຸກຢ່າງເລີຍ ບໍ່ແມ່ນອີ່ຫຍັງສ້າງ. ເພິ່ນໄດ້ສ້າງແຕ່ບັນໄດທາງເຂົ້າຊື່ເນາະ ເຫັນບໍ່? ທາງລຸ່ມກໍຊິເປັນແບບຄວາຍອີ່ຫຍັງຈັກຢ່າງ ທາງເທິງກໍຍ້ອຍລົງມາ ແບບຈົບງາມເລີຍນະ ແບບປັ້ນແຕ່ງຂຶ້ນມາເລີຍ. ງາມຄັກ ງາມຄັກ ໜ້າສົນໃຈນະ ໄປທ່ຽວຈັກເທື່ອນະ ຈັກຄັ້ງຈັກເທື່ອ ຕ້ອງໄດ້ໄປ. ມີໂອກາດຕ້ອງໄດ້ໄປເນາະ. ມີໂອກາດແລ້ວຕ້ອງສະຫຼະເວລາໄປຈັກຄັ້ງໜຶ່ງແຫຼະ ໃນຊີວິດຕ້ອງຢາກຮູ້ ຕ້ອງໄດ້ຮູ້ໄດ້ເຫັນລະວ່າຊັ້ນຊະ. ໂອ້ ງາມແຮງຫຼາຍພຸ້ນ. ໃນຖ້ຳແບບນີ້ ບາງເທື່ອກໍຊິມີສັດ ແຕ່ປົກກະຕິກໍຫາມີຮັງເຜິ້ງບໍ່ ຫຼືວ່າຊິເປັນແມງມຸມແມງຫຍັງ ເພິ່ນມັກຢູ່ເດ້ແບບນີ້ ເຈ້ຍນົກບໍ່ ເພິ່ນຊິມັກຢູ່ເດ້ຕາມປົກກະຕິນີ້. ເພິ່ນບິນຢູ່ ອາດຊິເປັນຄ້າງຄາວບໍ່ນີ້. ຕ້ອງມີເດ້ ສັດສາພວກນີ້ ຈິ້ງຈອກຂີ້ກຽມ ອີ່ຫຍັງພວກນີ້ ມັນຊິມີບຶ້ງບິ້ງບໍ່ເພິ່ນເອີ້ນ. ກໍເປັນຖ້ຳແບບນີ້ ເພິ່ນຊິຄ່ອຍມັກຢູ່ເດ້ ແຕ່ວ່າເຈົ້າໜ້າທີ່ເພິ່ນກໍຊິເບິ່ງດູແລຄວາມປອດໄພໃຫ້ກັບນັກທ່ອງທ່ຽວທຸກຢ່າງແຫຼະ ວ່າລະວັງຕົງແບບນັ້ນແບບນີ້ ເພິ່ນກໍຊິຄ່ອຍເບິ່ງແຍງໃຫ້ມີຄວາມປອດໄພທຸກຢ່າງເນາະ. ງາມ. ຍັງເຮືອບິນມາແລ້ວ ເມື່ອກີ້ນີ້ພາບິນ ມາໄດ້ບິນຄົນດຽວ. ໂອ້ ຄັກໆໆ ໂອ້ ຖ່າຍນຳບໍ່ທັນເລີຍວ່າ. ວ້າ ບິນຄັກບິນແນ່ແຕ່ເຮືອລຳ ຂີ່ນຳເຈົ້າເບິ່ງນີ້ເນາະ. ເອົາໄປເນາະ ມັນຊິຖ່າຍຮູບມາໜ້ອຍໜຶ່ງ ບິນໜີ. ອັນນີ້ຕົ້ນເພິ່ນຢູ່ນີ້ຫຼາຍ ເພິ່ນຢູ່ເທິງນີ້ລະ ມີແຕ່ນົກແດ່. ມັນຕື່ນເຮືອມັນໄປນີ້ ຕື່ນເຮືອມັນໄປ ວ່າຈະນົກກະໄມ້ເນາະ ມັນກິນໝາກໄຮ ໝາກໄຮ ໝາກໄຮມັນຫຼົ່ນເປັນແດງໆເລີຍ. ນົກມັນກິນ ຈັດໆໆໆຢູ່ເທິງ ມັນຢູ່ໃນບ້ານໃນເຮືອນນີ້ ແລ້ວກໍເຮືອອີ່ຫຍັງແລ່ນກາຍດູແດ່ ມັນກໍເລີຍບໍ່ຄ່ອຍຫຼາຍປານໃດ. ຫຼາຍຕົ້ນເດ້ ແລ້ວກໍແມ່ນຕົ້ນໜຶ່ງບັກໄຮ ນີ້ກໍບິນສວນກັນຢູ່ນີ້ລະນົກ.